ບາດນີ້ ປາກນ້ຳຫ້ວຍ ໂສດຢູ່ເນາະ ນ້ອງແກ້ວເນາະ. ມື້ແລງດີໃຈບໍ່ທີ່ມີແຮງແລ້ວຜູ້ສາວນີ້? ສະບາຍດີທຸກຄົນ ມື້ນີ້ເປັນມື້ທີແປດແລ້ວເນາະ ໃນການມາດຶງຕາຂ່າຍບ້ານບໍ່ເມືອງຄອບເນາະ ທີ່ຖືກຜົນກະທົບໄພນ້ຳຖ້ວມເນາະ ເສົາໄຟຟ້າລົ້ມເບິດບ້ານແລ້ວເນາະ. ອັນນີ້ກໍຈະແມ່ນປະຊາຊົນພາຍໃນບ້ານນີ້ເນາະ ທີ່ເພິ່ນມາຊ່ອຍເນາະ. ນີ້ແດ່ ແລ້ວກໍທາງໃຕ້ຫັ້ນແດ່ເນາະ ຫັ້ນແດ່. ຖືວ່າມີຄວາມສາມັກຄີກັນດີເນາະ ໃນບ້ານນີ້ເນາະ. ຄະແນນວ່າໂທຫາເນາະ ຖືວ່າມາເບິດເລີຍເນາະ. ສຸດຍອດເລີຍ ບັນຍາກາດຕອນຍາມເຊົ້ານະ. ຕອນນີ້ເນາະ ຕອນນີ້ປະຊາຊົນເພິ່ນກຳລັງ ສະບາຍດີ ສະບາຍດີ ພາກັນໄປຫຍັງເນີ້ຍ? ໄປທ່ອງທ່ຽວ. ມາຊ່ອຍວຽກໄຟຟ້າຕິ? ມາຊ່ອຍວຽກ. ໂອ້ ຊ່ອຍວຽກເນາະ ຊົມເຊີຍ ຊົມເຊີຍ ມາຫຼາຍຄົນ ຊັ້ນບໍ່ໄດ້ໃຊ້ໄຟງ່າຍເດ້ເນາະ. ເອົາ ດຶງ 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 ຫຼາຍຄົນນະ. ມີແຮງແລ້ວຜູ້ສາວນີ້. ເອົາ ດຶງ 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 ດຶງ. ຈັບໄປຊົນນຳເດີ. ໂອ້ ໄປອາບນ້ຳເປັນແຖວເລີຍ. ຍິ້ມຢູ່ ບໍ່ໄດ້ໃຊ້ໄຟໄດ໋ມື້ແລງອະ. ບໍ່ໄດ້ໃຊ້ໄຟເດີ. ໃຊ້ໄຟບໍ່? ບາດນີ້ ຜົນກະທົບຈາກໄພພິບັດເນາະ ນ້ຳຖ້ວມ ຕອນນີ້ບໍ່ມີນ້ຳໃຊ້ເນາະ ບໍ່ມີນ້ຳໃຊ້ ບໍ່ມີໄຟໃຊ້. ປາກນ້ຳຫ້ວຍ ທີ່ໄຫຼມາຕາມຫ້ອມພູຫ້ອມຜາຫັ້ນແຫຼະເນາະ. ພາກັນມາອາບຢູ່ບຸຍນີ້ເລີຍເນາະ. ອັນນັ້ນມັນກໍຈະໄຫຼລົງໄປສູ່ແມ່ນ້ຳຄອບເນາະນີ້ເນາະ. ສາເຫດນີ້ແຫຼະຈຶ່ງວ່າເຮັດໃຫ້ອັນປະຊາຊົນຢູ່ບ້ານ ບ້ານຫຍັງວະ ບ້ານຫຍັງເກາະ ບ້ານປາງໄຮເນາະ. ປະຊາຊົນຢູ່ບ້ານປາງໄຮນີ້ເນາະ ໄດ້ລົງມາອາບນ້ຳຢູ່ພີ້ເບິດເນາະ ເພາະວ່າໄຟຟ້າບໍ່ມີເນາະ. ສະບາຍດີ. ອັນນ້ອງຊື່ຫຍັງ? ແກ້ວ. ຊື່ແກ້ວ. ຢູ່ບ້ານໃດເນາະ? ປາງໄຮນີ້. ບ້ານປາງໄຮ. ອໍ ນ້ຳຖ້ວມໄດ້ຈັກມື້ລະບ້ານເຮົາ? ສີ່ຫ້າມື້. ສີ່ຫ້າມື້. ເຮືອນນ້ອງນ້ຳຖ້ວມບໍ່? ຖ້ວມບໍ່? ຄົນເສຍຫາຍຫຼາຍບໍ່? ມີແຟນແລ້ວບໍ່? ບໍ່ມີ. ໂສດຢູ່ເນາະ ນ້ອງແກ້ວເນາະ. ມື້ແລງດີໃຈບໍ່ທີ່ຈະໄດ້ໄຕ້ໄຟລະ? ມື້ແລງນະ. ແມ່ນ. ດີໃຈເນາະ ມີໄຟສາກໂທລະສັບແລ້ວເນາະ. ນ້ອງແກ້ວຈັກປີລະ? 18. 18 ປີ. ເປັນຄົນເຜົ່າມົ້ງຫວາ? ບ້ານເຮົານີ້ແມ່ນເຜົ່າມົ້ງເບິດຕິ? ມາອາບຢູ່ນີ້ປົກກະຕິບໍ່? ບໍ່. ຈຳເປັນເນາະ ບໍ່ມີນ້ຳເລີຍເນາະ. ເປັນນີ້. ມື້ແລງນີ້ຈະປ່ອຍໄຟມາໃຫ້ ລາວກຳລັງຕັ້ງເສົາໂຕນີ້ແລ້ວ ລາວກໍສົ່ງໄຟມາ ເພາະວ່າເສົາລົ້ມເພິ່ນກໍແປງແລ້ວເດ້. ຍັງເຂົ້າໂຮງຮຽນບໍ່? ບໍ່ເຂົ້າແລ້ວ. ຊິມາອາບນ້ຳຕິ? ຄືເພິ່ນເອົາຫຍັງມາ? ຖ້າເຂົາອາບກ່ອນ. ແລ້ວຄົນໄລ່ນຳຫັ້ນແມ່ນບ້ານຫຍັງເນາະ? ຮະ? ມີຄົນໄລ່ນຳນະຢູ່ບ້ານນີ້? ໄລ່ນຳນະ. ບ້ານເຮົາ. ບ້ານເຮົານີ້ນະ ຄົນໄລ່ນະ. ໂອ້ ໄດ້ແລ້ວນະ. ບໍ່ໄດ້. ບໍ່ໄດ້ເທື່ອ. ມາອາບນ້ຳຢູ່ບຸຍເນາະ ຢູ່ຮ່ອງນ້ຳທີ່ວ່າໄຫຼມາຈາກຮ່ອງພູຫັ້ນແຫຼະ ເພາະວ່າບໍ່ມີນ້ຳໃຊ້. ເດີ ອ້າຍໄປຕັ້ງເສົາກ່ອນ.